ບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຕາມເຄີຍພີ່ນ້ອງເອີຍ. ວັນນີ້ເຮົາມາເຂົ້າຄົວ ນີ້ເຮົາມີເມນູນີ້ເນາະ ໂຕອຽນ ຫຼືວ່າປາໄຫຼເນາະ, ຄັນພາສາລາວເອີ້ນວ່າໂຕອຽນນີ້. ເຮົາໄປຂຸດມື້ວານນີ້. ມື້ນີ້ເຮົາຊິມາເຮັດເມນູຜັດເຜັດປາໄຫຼ ຫຼືວ່າປະມານນີ້ແຫຼະເນາະ. ຍັງບໍ່ຮູ້ວ່າເມນູຊິເຮັດເມນູໜ້າຕາມັນຊິເປັນແບບໃດເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປວ່າ ວິທີການເຮັດກິນ ຫຼືວ່າວິທີການເຮັດອາຫານຂອງອາຄາມັນເປັນແບບໃດເນາະ. ຄືເຮົາເຮັດງ່າຍໆ ນີ້ປະມານໜຶ່ງ ນີ້ເນາະ ສ່ຳນີ້ ໂຕນີ້ສ່ຳໄສ້ເດືອນ ໂຕນ້ອຍໆໜຶ່ງ. ເພາະວ່າຍາມແລ້ງແບບນີ້ມັນບໍ່ມີນ້ຳ ນ້ຳແຫ້ງແລ້ງ ແລ້ວກໍມັນຈະຢູ່ເລິກນະ ໂຕໃຫຍ່ໆແບບນີ້ເນາະ. ສ່ວນຫຼາຍກໍຈະເປັນໂຕນ້ອຍໆ ຢ່າງນີ້ກໍຈະຢູ່ຕື້ນໜ້ອຍໜຶ່ງ. ສຳລັບອັນເຄື່ອງປຸງຂອງມັນຈະມີນີ້ ຜັກບົ່ວ ມາພີ້ກ້ອງ ຜັກບົ່ວ ແລ້ວກໍຫົວສີໄຄ ຕະໄຄຫັ້ນແຫຼະ ແລ້ວກໍຜັກຊີ ຜັກຊີແມ່ນຫຍັງເນາະ ຫຼາຍໆແນວເນາະ ຜັກຫອມເນາະ ປົນໆກັນ. ເຮົາຈະຊອຍໆ ໝຸນໆ ແລ້ວກໍຕອນນີ້ເຮົາຊິຕັດໂຕນີ້ກ່ອນ ຕັດເປັນຕອນເປັນຕອນ ແລ້ວກໍທຳອິດຈະເອົານ້ຳມັນໃສ່ໜ້ອຍໜຶ່ງ ແລ້ວກໍຈືນ ແລ້ວກໍເອົານ້ຳໂລຍເຂົ້າໄປ ແລ້ວກໍ ໂອ້ ລືມ ສິ່ງທີ່ຂາດບໍ່ໄດ້ ກໍສິ່ງທີ່ຂາດບໍ່ໄດ້ໃນການເຮັດເມນູປາໄຫຼ ຫຼືວ່າໂຕອຽນນີ້ເນາະ ຕ້ອງມີນີ້ ໃບສົ້ມ ມັນຄືໃບສົ້ມລົມເນາະ ບໍ່ຮູ້ວ່າພາສາໄທເຂົາເອີ້ນແນວໃດ. ເອົາມາໝໍ້ພີ້ ໝໍ້ພີ້ ນີ້ໃບສົ້ມລົມເນາະ. ຄືໂຕນີ້ຈະເປັນໂຕດັບຄາວເນາະ ເພາະວ່າໂຕປາໄຫຼ ຫຼືວ່າໂຕອຽນນີ້ມັນຈະຄາວໜ້ອຍໜຶ່ງ. ເພາະສະນັ້ນ ເວລາເອົາໃບສົ້ມໂຕນີ້ເຂົ້າໄປເນາະ ມັນຈະເຮັດໃຫ້ຊິບໍ່ມີຄາວ ບໍ່ມີກິ່ນເນາະ. ໂອເຄ ສິ່ງທີ່ຂາດບໍ່ໄດ້ໂຕນີ້ເນາະ ສຳຄັນ. ໂອເຄ ຕອນນີ້ເຮົາຊິຊອຍກ່ອນ ຊິຊອຍຜັກຫອມ ແລ້ວກໍນີ້ໂຕອຽນນີ້ເນາະ ແລ້ວກໍໄປໃສ່ໝໍ້ກັນເລີຍ. ໂອເຄ ຕິດຕາມຍາວໆໄປ. ນີ້ ຕອນນີ້ເຮົາຊິຕັດເປັນຕອນ ເປັນຕອນ ເປັນຕອນ. ນີ້ຄືງູນ້ຳ ປາໄຫຼ ປາຫຼານ ຫຼືວ່າໂຕອຽນ. ແຫ້ງໆ ຊ່ວງນີ້ ມັນກໍເລີຍໄປຢູ່ເລິກນະ. ນານໆທີເຂົ້າຄົວ. ອະລ່ອຍເດີ ບໍ່ໄດ້ກິນມານານແລ້ວ. ປີນີ້ບໍ່ໄດ້ກິນເລີຍເນາະ ປະມານປີປາຍແລ້ວບໍ່ໄດ້ກິນ. ໂຕນ້ອຍໆບໍ່ຕັດກໍໄດ້ ຕັດແຕ່ໂຕໃຫຍ່. ໂຕນັ້ນຈະຂົ້ວແບບນີ້ເລີຍ. ໜ້າຈະເປັນຜັດເຜັດ ເມນູຜັດເຜັດປາໄຫຼເນາະ. ບໍ່ຮູ້ຄືກັນໜ້າຕາມັນຊິອອກມາແບບໃດ. ນີ້ສຳລັບໂຕນ້ອຍໆແບບນີ້ ເຮົາຊິບໍ່ຕັດເນາະ ເຮົາຊິຂົ້ວແບບນີ້ເລີຍ ໃສ່ເລີຍ. ເມນູບ້ານໆຂອງເຮົາ ແບບນີ້ແຫຼະ ຫາຢູ່ຫາກິນຕາມທຳມະຊາດ. ທຳມະຊາດຄືຊຸບເປີມາເກັດຊັ້ນດີຂອງຂ້ອຍເນາະ. ເຮົາຫາໄປພ້ອມ ເຮົາຕ້ອງປົກປັກຮັກສາທຳມະຊາດໄປພ້ອມ ເພາະວ່າຈະໄດ້ຢູ່ກັບເຮົານານໆເນາະ. ດຽວອີກ 10 ປີ 20 ປີຂ້າງໜ້າ ວິທີການໃຊ້ຊີວິດ ຫຼືວ່າການທຳມາຫາກິນແບບນີ້ກໍມັນຈະປ່ຽນໄປເລື້ອຍໆເນາະ ຕາມວິວັດທະນາການຂອງໂລກນະ. ແຕ່ວ່າເຮົາຮັກສາໄດ້ປະມານໃດ ເຮົາກໍຕ້ອງຮັກສາມັນເນາະ ອະນຸລັກມັນໄວ້. ໂອເຄ ຕອນນີ້ຊອຍຜັກຫອມກ່ອນ. ຜັກຫອມ ຜັກຫອມ ຜັກບົ່ວ. ນີ້ເຄື່ອງປຸງຂອງມັນກໍຈະມີຜັກບົ່ວ ສັກອັນນັ້ນເນາະ ຫົວສີໄຄ ແລ້ວກໍເຜັດ ແລ້ວກໍຜັກຫອມ ຜັກຊີ ຜັກກັນກາມ ເມນູທີ່ຂາດບໍ່ໄດ້. ແລ້ວກໍນີ້ໃບສົ້ມລົມເນາະ ພາສາໄທເຂົາເອີ້ນແນວໃດບໍ່ຮູ້ຄືກັນນະ. ນີ້ຄັນຜູ້ໃດຮູ້ແລ້ວກໍແນະນຳມາໄດ້ ຢາກຮູ້ຄືກັນ. ໃບສົ້ມລົມມັນຈະອອກສົ້ມໆ ນີ້. ໂອເຄ ຕໍ່ໄປເຮົາຊິໄປຕັ້ງໝໍ້ເລີຍ ຊິໄປຕັ້ງໝໍ້ ຊິໄປຕັ້ງໝໍ້ເລີຍເນາະ. ໂອເຄ ຕອນນີ້ຄືເຮົາຕ້ອງຂົ້ວຫົວສີໄຄ ຜົງຊູລົດ ແລ້ວກໍເກືອໃຫ້ມັນຫອມໆກ່ອນ. ຈາກນັ້ນເຮົາກໍຈຶ່ງຕາມໄປດ້ວຍອຽນ. ນີ້ ຕອນນີ້ມັນອັນນັ້ນແລ້ວ ສຸກແລ້ວ ຫົວສີໄຄເຮົາໃສ່ເລີຍນີ້. ນີ້ ອາຫານບ້ານໆ ານສະໄຕອາຄານ້ອຍ ແລ້ວໜ້າຕາມັນຈະອອກມາແບບໃດເນາະ ຂໍໃຫ້ຕິດຕາມຍາວໆໄປ ບໍ່ໄດ້ກິນມານານ. ສຳລັບຜັກຫອມເນາະ ສຳລັບຜັກຫອມມັກຈະໃສ່ຕາມຫຼັງ ໃຫ້ໂຕນີ້ສຸກ ແລ້ວກໍຈະເອົານ້ຳໃສ່ໜ້ອຍໜຶ່ງ ແລ້ວກໍຊິເອົາໃບສົ້ມໂລມຫັ້ນໃສ່ ແລ້ວກໍເອົາຝາໝໍ້ອັດໄວ້. ນ້ຳໃສ່ໜ້ອຍໜຶ່ງ. ນີ້ ເພື່ອບໍ່ໃຫ້ມັນຕິດໝໍ້ເນາະ ຄັນບໍ່ເອົານ້ຳໃສ່ມັນຈະຕິດໝໍ້ນະ. ໂອເຄ ປະໄວ້ປະມານ 30 ນາທີ ແລ້ວຈຶ່ງກິນ. ນີ້ ຕອນນີ້ຫຼັງຈາກທີ່ເຮົາອັນນັ້ນເນາະ ຕົ້ມໄວ້ປະມານ 30 ນາທີນີ້ແຫຼະ ມັນກໍໃກ້ ມັນສຸກແລ້ວແຫຼະ. ດຽວນີ້ເຮົາຊິເອົາຜັກຫອມໂຮຍເຂົ້າໄປໃສ່ເທິງນີ້. ໂອ້ ໜ້າກິນ ໜ້າກິນ ຄົນເຂົ້າກັນ ຄົນເຂົ້າກັນ. ນີ້ແຫຼະ ກິນງ່າຍໆ ເຮັດກິນງ່າຍໆນະ ບໍ່ຕ້ອງສະຫຼັບຊັບຊ້ອນ ສະໄຕອາຄາ. ຄືລືມບອກເນາະ ຄືຄົນທີ່ບ້ານເຂົາເນາະ ສຳລັບປາຫຼາຍ ຫຼືວ່າໂຕອຽນນີ້ ບໍ່ມີຜູ້ໃດກ້າກິນ ມີແຕ່ນີ້ກ້າກິນເນາະ. ທັງພໍ່ ທັງແມ່ ທັງນ້ອງເຂົາ ບໍ່ມີໃຜກ້າກິນ ມີນ້ອງ ມີເອື້ອຍຄົນໜຶ່ງກັບອັນນີ້ກິນ. ເມື່ອກ່ອນນີ້ ຕອນອັນນັ້ນ ຍ່າຢູ່ເນາະ ຍ່າມັກກິນຢູ່ ແຕ່ວ່າຍ່າເສຍໄປແລ້ວ ບໍ່ມີຜູ້ໃດກິນ. ຕອນນີ້ຂ້ອຍກໍກິນ ເມື່ອກ່ອນບໍ່ກິນຄືກັນ. ຄືຄົນຢູ່ບ້ານນີ້ບໍ່ກິນແມ້ແຕ່ກະທັ່ງອັນນັ້ນເນາະ ໂຕຂຽດເນາະ ຂຽດຍັງບໍ່ກິນເລີຍ ແຕ່ທຸກມື້ນີ້ບໍ່ເຫຼືອ ກິນໝົດ. ແຕ່ວ່າສຳລັບປາຫຼາຍນີ້ບໍ່ມີໃຜກິນນະ ມີແຕ່ຂ້ອຍກິນ. ເປັນອາຫານຊັ້ນດີແລ້ວອັນນີ້ນະ. ໂອ້ໂຫ ສຸດຍອດ ສຸດຍອດ. ເຄັມໜ້ອຍໜຶ່ງ ຂ້ອຍເປັນຄົນມັກກິນເຄັມ. ສຸກແລ້ວ ສຸກແລ້ວ. ຂັ້ນຕອນຕໍ່ໄປກໍຄືກິນມັນເລີຍ. ປຸງກ່ອນ ປຸງກ່ອນ. ເອີຍ ໄອ້ຍະ. ໂອ້ໂຫ ໜ້າກິນ ໜ້າກິນ. ຮ້ອນ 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 ສັ່ນເລີຍມື. ຄືມີອາຫານຈານດຽວນີ້ກິນໄດ້ສະບາຍເລີຍນະ ຂ້ອຍນະ. ບໍ່ນັ້ນ ກິນງ່າຍໆ ຢູ່ງ່າຍ ລ້ຽງງ່າຍ. ນີ້ໜ້າຕາມັນ. ນີ້ທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານເນາະ ເຮົາກໍໄດ້ອາຫານຈານໂປດແບບນີ້ນະ ຄືໜ້າຈະເປັນຜັດເຜັດປາຫຼາຍ ຫຼືວ່າປະມານນີ້ແຫຼະເນາະ. ບໍ່ຮູ້ຄືກັນ ບໍ່ຮູ້ວ່າມັນເປັນເມນູໃດ ທັງໆທີ່ຕົວເອງເຮັດເອງນະ. ແຕ່ວ່າອອກມາໜ້າຕາເປັນແບບນີ້ ໜ້າກິນຢູ່ ໜ້າກິນຢູ່. ກ່ອນຊິກິນເຂົ້າຕ້ອງກິນນ້ຳເຂົ້າໄປກ່ອນ ເພາະວ່າຄືຕອນເຊົ້າແບບນີ້ຕ້ອງກິນນ້ຳເຂົ້າໄປ ເພື່ອວ່າສິ່ງທີ່ແຂງໆນະ ມັນຍັງຕົກຄ້າງຢູ່ໃນກະເພາະເນາະ. ຄືເວລາກິນນ້ຳເຂົ້າໄປນີ້ ມັນຈະເຮັດໃຫ້ກະເພາະເຮົາແບບ ບໍ່ມີແມ່ນຫຍັງໄປແທງໄປປັກໃສ່ກະເພາະຫັ້ນນະ. ບໍ່ໄດ້ເປັນໝໍ ແຕ່ວ່າເປັນຫ່ວງນະ. ໂອເຄ ກິນເຂົ້າກ່ອນ ກັບຕົວນີ້ເນາະ ອາຫານຮ້ອນໆ ເຂົ້າໜຽວຮ້ອນໆ. ໂອ້ໂຫ ສຸດຍອດເລີຍ. ຊິມ ຊິມ. ຂໍ້ດີຂອງຂ້ອຍຄືກິນຄົນດຽວ ບໍ່ມີຜູ້ໃດກິນນຳ. ໂອ້ ບໍ່ຕ້ອງເອົາຕະກຽບ ບໍ່ຕ້ອງເອົາບ່ວງຫຍັງລະ ເອົາແບບນີ້ເລີຍ. ນີ້ ສຸດຍອດ ສຸດຍອດ. ມາ ມາ ພີ່ຕາກ້ອງ. ກ່ຽວກັບລົດຊາດ ປ່ຽວໆ ນິດໜຶ່ງຂອງອັນໃບສົ້ມລົມເນາະ ສຸດຍອດເລີຍ. ອາຫານຊັ້ນດີ ແບບນີ້ແຫຼະ ຢູ່ບ້ານນອກບ້ານນາ ມີອາຫານຈານດຽວກິນໄດ້ສະບາຍເລີຍນະ. ບໍ່ໄດ້ກິນມານານແລ້ວ ປະມານ 1 ປີກວ່າ ຫາກິນຍາກ. ມາເບິ່ງເພິ່ນສາກ່ອນ. ນ້ຳມັນກໍແຊບ. ແຊບຢູ່ ແຊບຢູ່. ລອງໄປເຮັດກິນເບິ່ງເດີ ສະໄຕແບບຂອງອາຄານ້ອຍເລີຍ. ບໍ່ຮູ້ວ່າເອີ້ນວ່າເມນູແມ່ນຫຍັງເນາະ ແຕ່ວ່າຫຼັງຈາກເຮັດສຸກແລ້ວ ໜ້າຕາມັນອອກມາແບບນີ້. ສຸດຍອດ ສຸດຍອດ. ຄືງູເລີຍ. ຢາກໃຫ້ທຸກຄົນເນາະ ລອງມາສຳຜັດວິຖີຊີວິດ ບັນຍາກາດແບບບ້ານໆ ສະໄຕຂອງອາຄານ້ອຍເບິ່ງເນາະ. ເອົາໄວ້ຊ່ວງອັນໃຫ້ວິກິດອັນນີ້ກ່ອນ ໂຄວິດ-19 ນີ້ຫາຍກ່ອນ ແລ້ວກໍເຊີນ FC ທຸກຄົນມາທ່ຽວໄດ້ເນາະ. ດຽວຈະພາທ່ຽວບ້ານໆ ທຳມະຊາດແບບນີ້ເນາະ. ວິຖີຊີວິດນະ ຢາກໃຫ້ທຸກຄົນໄດ້ຮຽນຮູ້ການໃຊ້ຊີວິດຂອງຄົນອາຄາ ຊົນເຜົ່າອາຄານີ້ເນາະ. ຊົນເຜົ່າອາຄາກໍເປັນຊົນເຜົ່າໜຶ່ງທີ່ຢູ່ທາງພາກເໜືອຂອງລາວ ຈະມີຢູ່ແຂວງຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ ແລ້ວກໍບໍ່ແກ້ວເນາະ. ແລ້ວກໍສ່ວນປະເທດອື່ນກໍມີ ຢ່າງເຊັ່ນ ໄທ ແລ້ວກໍມຽນມາ, ພະມ້ານັ້ນແຫຼະ ແລ້ວຫວຽດນາມ, ຈີນ. ຈີນຄືອັນນັ້ນເນາະ ປະຊາກອນຫຼາຍທີ່ສຸດຂອງຊົນເຜົ່າອາຄາ. ພາສາກັນປາກເວົ້າກໍຄືກັນເລີຍ ອາຄາ ຢູ່ໃສກໍເປັນພີ່ນ້ອງກັນໝົດເນາະ. ບໍ່ສະເພາະແຕ່ອາຄາເນາະ ພີ່ນ້ອງຄົນລາວຄົນໄທທັງໝົດທີ່ກຳລັງເບິ່ງຢູ່ເນາະ ຄັນມີໂອກາດເນາະ ສາມາດມາທ່ຽວບ້ານຂອງອາຄານ້ອຍໄດ້ເນາະ ທຸກຄົນເລີຍ. ຍິນດີຕ້ອນຮັບ ບໍ່ມີຫຍັງກໍມີເຂົ້າໃຫ້ກິນ ມີນ້ຳໃຫ້ກິນຢູ່ ມີທີ່ພັກໃຫ້ພັກຟຣີເລີຍ. ຢາກໃຫ້ທຸກຄົນມາສຳຜັດບັນຍາກາດບ້ານໆແບບນີ້ ແຕ່ວ່າບໍ່ແມ່ນຕອນນີ້ເນາະ ເອົາໄວ້ໃຫ້ໂລກໂຄວິດນີ້ຫາຍກ່ອນ. ໂອເຄ ບໍ່ໂມ້ຫຼາຍ ກິນເຂົ້າກັນຕອນນີ້. ໂອເຄ ທຸກຄົນ ສຳລັບຄລິບນີ້ກໍຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍອີກຢ່າງໜຶ່ງຄືຢ່າລືມໄປກົດອັນນັ້ນ ກົດໄລເພຈໃຫ້ແດ່ເນາະ ແຟນເພຈຂອງອາຄານ້ອຍເນາະ. ກຳລັງ ຄືເປີດໄວ້ແຕ່ດົນແລ້ວ ແຕ່ວ່າບໍ່ໄດ້ລົງແມ່ນຫຍັງ ບໍ່ໄດ້ລົງໂພສ ບໍ່ໄດ້ອັນນັ້ນເນາະ ບໍ່ໄດ້ລົງແມ່ນຫຍັງເລີຍນະ ທາງອັນແຟນເພຈເນາະ. ໂອເຄ ຢ່າລືມໄປຕິດຕາມທາງນີ້ແຫຼະ ອາຄານ້ອຍຄືກັນ ແຟນເພຈເນາະ. ໂອເຄ ແລ້ວພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ.